ກ້ວຍມີແຕ່ຕົ້ນສູງໆເນາະ. ອໍ ສູງ ສູງແຮງອີ່ຫຼີນີ້ພີ່ນ້ອງເອີຍເນາະ. ເຈົ້າຮູ້ບໍ່ວ່າຂ້ອຍລົງມາວິນນີ້ຂ້ອຍເຈີຫຍັງ? ເຈີຫຍັງ? ເອົາ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ, ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ. ເຂົ້າມາຫານ້ອງລາຄືບໍ່ເຫັນເພິ່ນເນາະພີ່ນ້ອງ, ນ້ອງດອກແຄເນາະ. ອ້າວ ສະບາຍດີແມ່ຕູ້. ໂດຍ ໂດຍ ເຮັດຫຍັງອັນນີ້? ນັ່ງ ເຈັບປາກ. ຮະ? ເຈັບປາກ. ເຈັບປາກ. ບາດປາກ. ປາກເປື່ອຍ. ອໍ ເຈົ້າຫຍ້ຳໃບຫຍັງ? ໃບນັ້ນ ລູກບໍ່ຮູ້. ໃບໝາກສີດາບໍ່? ໂດຍ. ລູກສາວໄດ້ໄປໃສ? ໄປຕັດໃບກ້ວຍ. ໄປຕັດໃບກ້ວຍຢູ່ລຸ່ມນີ້ບໍ່? ໂດຍ. ອໍ ຕັດຊິເອົາໄປເຮັດຫຍັງນະ? ຕັດປາ. ອໍ ໂອເຄ ໃບກ້ວຍແຫ້ງ. ໂອເຄ ໂອເຄ ລົງໄປຫາລາວກ່ອນເດີ ເຈົ້າຕູ້ເດີ. ໂດຍ. ໂດຍ ໂດຍ ສະບາຍດີເດີແມ່ເດີ. ໂດຍ. ລົງໄປຫານ້ອງດອກແຄກ່ອນຊະພີ່ນ້ອງເອີຍເນາະ. ເພິ່ນນັ້ນນະ ເພິ່ນໄຄແດ່ ເພິ່ນບໍ່ໄດ້ເຈັບທຸງເຈັບທ້ອງ ແລ້ວເພິ່ນກໍເຮັດວຽກແລ້ວເດ້ພີ່ນ້ອງເອີຍ. ໃສນະ? ອໍ ໂອ້ ຢູ່ລຸ່ມພຸ້ນພີ່ນ້ອງເອີຍເນາະ. ໂອ້ ຄ້ອຍເດ້ນີ້. ໂອ້ ໂຊກ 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 ເຫັນງູສິງພີ່ນ້ອງເອີຍ ກີ້ນີ້. ໂອ້ ໂຕບັກໃຫຍ່ພີ່ນ້ອງເອີຍເນາະ ແລ່ນຜ່ານໄປນີ້ເລີຍເນາະ. ໂອ້ ພີ່ນ້ອງເອີຍເນາະ ເພິ່ນມາໃຫ້ໂຊກບໍ່ ຫຼືແນວໃດເນາະ? ໂຕໃຫຍ່ນີ້ເດ້ພີ່ນ້ອງເອີຍເນາະ ເພິ່ນແລ່ນຫຼຸດໄປນີ້ເລີຍກີ້ນີ້ ລົງໄປພຸ້ນ. ອໍ ນ້ອງລາບໍ່ເຫັນຫຍັງບໍ່ກີ້ນີ້ ພີ່ນ້ອງເອີຍເນາະ? ເນາະ ໂອ້ ໂອ້ ນ້ຳນັ້ນນີ້ຄັກອີ່ຫຼີ ໃສຄັກອີ່ຫຼີ ຈະພໍຕູ້ລາວຈັ່ງອາບ. ເພິ່ນຍັງບໍ່ເຫັນເຮົາພີ່ນ້ອງເອີຍເນາະ. ດຽວຕາມໄປຫານ້ອງກ່ອນ. ໂອ້ ໂອ້ ທາງອັນນັ້ນ ທາງຫຍ້າ ທາງອອກຈາກກ້ວຍພີ່ນ້ອງ ໝາກນັດກໍເປັນແຫຼະເນາະ. ນີ້ພີ່ນ້ອງເອີຍເນາະ ມັນຫາກໝາກບໍ່ໃຫຍ່ປານໃດ. ນີ້ ໝາກນັດ ນີ້ ເປັນ ພີ່ນ້ອງເອີຍເນາະ ສະບາຍດີນ້ອງ. ອໍ ໝາກນັດເປັນເບິດທຸກຕົ້ນເລີຍນີ້ເນາະ ພີ່ນ້ອງເອີຍ. ຫາກໝາກບໍ່ໃຫຍ່ເນາະ ໝາກບໍ່ໃຫຍ່ປານໃດ ມີແຮງກໍລຸຍເຮັດວຽກເລີຍເນາະ. ໂດຍ. ເຮັດແຕ່ເຊົ້າພຸ້ນບໍ່? ແຕ່ເຊົ້າ. ປາ ເຂົາເຈົ້າຮ້ອງໝາກນັດຫຍັງນີ້ເນາະ ຫວານບໍ່? ໝາກແໜ້. ໝາກໜີນີ້ເນາະ. ຫວານໝາກໜີນີ້ເນາະ. ໄດ້ກິນທຸກປີບໍ່ ຫຼືວ່າຫາກະເປັນປີແລກບໍ່? ຫາກະເປັນ. ຮະ? ຫາກະເປັນ. ປູກໄດ້ຈັກປີແລ້ວເນາະ? ປີກາຍນີ້ປູກ. ປູກປີກາຍນີ້. ໂດຍ. ອໍ ປູກປີກາຍນີ້ກໍໄດ້ກິນແລ້ວເນາະ. ໂດຍ. ແປັບດຽວໜຶ່ງຊະ ກ້ວຍມີແຕ່ຕົ້ນສູງໆເນາະ. ອໍ ສູງ ສູງແຮງອີ່ຫຼີນີ້ພີ່ນ້ອງເອີຍເນາະ. ເຈົ້າຮູ້ບໍ່ວ່າຂ້ອຍລົງມາວິນນີ້ຂ້ອຍເຈີຫຍັງ? ເຈີຫຍັງ? ງູສິງ. ບ່ອນໃດ? ນີ້ ນີ້ ໝ່ອງນີ້ນີ້. ໃຫຍ່ບໍ່? ນີ້ໂຕສ່ຳນີ້ ແລ່ນຜ່ານລຶດໄປເລີຍກີ້ນີ້. ໂດຍ. ໂອ້ ເພິ່ນມາໃຫ້ໂຊກຈັກເນາະ. ໂດຍ. ໂຕໃຫຍ່ແຮງພີ່ນ້ອງເອີຍ ໂຕຍາວ ຍາວປະມານແມັດກວ່ານີ້ແຫຼະ ປະມານນີ້ແຫຼະ ແບບແລ່ນລຶດໄປເລີຍ. ຂ້ອຍລົງມາ ຂ້ອຍປະມານສ່ຳນັ້ນແຫຼະ ຂ້ອຍຢູ່ເທິງນະ ຂ້ອຍຍ່າງລົງມາແລ້ວເພິ່ນກໍແລ່ນຜ່ານ. ແມ່ນ ນີ້ ນີ້ ໝ່ອງນີ້ ນີ້ ນີ້ ໝ່ອງຕົ້ນໝາກງິ້ວນີ້ ນີ້ ທາງລົງນີ້ ນີ້ເລີຍຕົ້ນຂີ້ເຫຼັກລົງມາໜ້ອຍໜຶ່ງ. ໂດຍ. ແລ້ວເພິ່ນແລ່ນຜ່ານໜ້າຂ້ອຍໄປພີ່ນ້ອງເອີຍເນາະ. ຖ້າເປັນມື້ນີ້ວັນຫຍັງມື້ນີ້? ວັນເສົາເນາະ. ໂດຍ. ຖ້າເປັນມື້ວັນຈັນນີ້ ໂອ້ ຊື້ເລກເລີຍພີ່ນ້ອງເອີຍ. ເພາະວ່າເພິ່ນໜ້າຊິມາໃຫ້ໂຊກໃຫ້ຫຍັງຫັ້ນແຫຼະ. ກິນເຂົ້າກິນນ້ຳແລ້ວເນາະ? ກິນແລ້ວ. ກິນຮຽບຮ້ອຍເນາະ? ໂດຍ. ໂທ້ ຮ້ອນພີ່ນ້ອງເອີຍເນາະ. ໄຄແດ່ລະບໍ່ ຄືໄດ້ລຸຍເຮັດວຽກເຮັດງານແຫຼະ? ໂດຍ ໄຄແລ້ວ. ອໍ ຄືຊິມີແຮງແຫຼະເນາະ. ໂດຍ. ໃສເກາະຮອດໃສແລ້ວນີ້? ແຖວນີ້ ມັນສູງເດ້ອ້າຍ ເຫັນບໍ່ ໃບມັນສູງ ໂຕໃດທີ່ນ້ອງ ມັນເຜື່ອຍລົງຫັ້ນນະ. ໂດຍ ມັນສູງ ແລ້ວມັນຍາກໜ້ອຍໜຶ່ງ. ໃສເກາະແບບໃດ? ເກາະໂຕນີ້ບໍ່? ອັນນີ້ບໍ່? ໂດຍ. ເກາະ ອໍ ໄດ້ຢູ່ເນາະ ລົງແບບນີ້ເນາະ. ອັນນີ້ ໂດຍ ຖິ້ມບໍ່ ໂຕນີ້ກໍໄດ້ ຫຼືວ່າບໍ່ເອົາບໍ່? ຖິ້ມ. ເອົາຢູ່ບໍ່? ເອົາ. ໂອ້ ຄົມອີ່ຫຼີເນາະ. ໂດຍ. ຄັກອີ່ຫຼີ ຄືແບບເກາະບໍ່ຕ້ອງໃຫ້ມັນຂາດກໍໄດ້ບໍ່? ປະໃຫ້ມັນເຕື່ອຍລົງລະລາ. ອັນນີ້ເດ້? ບໍ່ໄດ້ລະ. ຖິ້ມບໍ່ນີ້ກໍໄດ້? ໂດຍ ຖິ້ມ. ນີ້ພີ່ນ້ອງເອີຍເນາະ ອັນນີ້ກໍຖິ້ມ. ເອົາບໍ່? ບໍ່. ບໍ່ເອົາ ບໍ່ອອກ. ເອົາໂຕນີ້. ເອົາໂຕໃດ? ອັນໂຕເຖົ້ານີ້. ໂດຍ. ຄັກຢູ່ເນາະ ເພາະວ່າເຮົາຕ້ອງຮັກສາເນາະ. ໂດຍ. ຮັກສາໃຫ້ໂຕທີ່ວ່າມັນເຕື່ອຍລົງ ໂຕທີ່ວ່າມັນເຖົ້າແລ້ວກໍຕັດຖິ້ມພີ່ນ້ອງເອີຍ. ອັນນີ້ເດ້ສະ ໂຕເຈົ້າກ້ອນນັ້ນໄດ້ໃສ? ນີ້ ນີ້ ໂຕນີ້ນີ້ ມັນເຫຼືອງນີ້ ນີ້ ນີ້ເນາະ. ເອົາອອກໝົດ ມັນເຫຼືອງເດ້. ເອົາໄວ້ແຕ່ໃບຂຽວ. ໂອ້ ປີໃຫຍ່ແຮງນີ້ໂຕນີ້ເນາະ. ໂດຍ. ມັນກໍເປັນຜຸຍອີກແລ້ວນີ້ເນາະ. ເວລາເຮົາອັນນີ້ນີ້ ເຮົາກໍເອົາມາໃສ່ເຫງົາມັນກໍໄດ້ບໍ່ ຫຼືວ່າເຮົາເອົາຖິ້ມໝ່ອງອື່ນ? ອັນນີ້ບໍ່? ແມ່ນ ໃບມັນນີ້. ເອົາ ຄັນວ່າອັນ ມັນ ສົມມຸດວ່າມັນມີປະມານ 10 ຕົ້ນນີ້ ເຮົາກໍເລືອກອອກເນາະ ເອົາເລືອກອອກເນາະ. ໂດຍ. ໂຕທີ່ວ່າມັນຂີ້ລ້າຍນະ ກໍຕັດຖິ້ມພີ່ນ້ອງເອີຍ. ມັນຢູ່ຕົງກາງແລ້ວອອກເດ້ອ້າຍ ມັນແບບວ່າມັນຢູ່ແບບນີ້ເຫັນ. ໃຊ່. ມັນຢູ່ແບບຕົງກາງແບບນີ້ ແຕ່ໂຕນີ້ໃຫຍ່ແລ້ວມັນ ກາງໆແບບນີ້ນີ້. ໂດຍ. ສົມມຸດວ່າຕົ້ນນີ້ໃຫຍ່ ເອົາຕົ້ນນີ້ອອກບໍ່? ໂດຍ ແບບວ່ານ້ອຍເດ້ ຄັນວ່າໃຫຍ່ແລ້ວອອກບໍ່ໄດ້ອີກ. ເຈົ້າເຮັດມາຈັກປີແຫຼະຕົ້ນກ້ວຍ? ອັນນີ້ຄືຫຼາຍແທ້ ສວນກ້ວຍນີ້ບໍ່? ແມ່ນ ອັນນີ້ຄືຫຼາຍແທ້ ຄືບໍ່ເຫັນເອົາອອກ? ຫຼາຍປີແລ້ວ. ບໍ່ນ້ອງນີ້ ນີ້ ນີ້ມັນຂຶ້ນມາມັນກໍນ້ອຍເລີຍນີ້ ຫຼືວ່າຈັ່ງໃດ ຫຼືວ່າບໍ່ໄດ້ຖິ້ມບໍ່? ປະກ່ອນບໍ່ ຫຼືວ່າຈັ່ງໃດ? ເອົາແບບນີ້. ມັນຂຶ້ນມາ ມັນຊິມາຍ່ອມມາແຍ່ມເນາະ. ໂດຍ. ບັດແລ້ວມັນກະປົ່ງຂຶ້ນມາອີກຄືເກົ່າ. ອັນນີ້ຈົ່ງແມ່ນບໍ່ ອັນນີ້ ເອົາບໍ່? ບໍ່ເອົາ ມັນ ບໍ່ເອົາຄືກັນ. ໂດຍ. ຕັດຖິ້ມຄືກັນເນາະ. ໂອ້ ເອົາຖິ້ມກໍໄດ້. ເຄືອໂຕນີ້ຍັງບໍ່ອອກ. ບໍ່ອອກ ອັນນີ້ ຍັງບໍ່ອອກ ໂຕນັ້ນຍັງບໍ່ອອກ ເພາະວ່າມັນຍັງບໍ່ໃຫຍ່ເນາະ. ອອກເບິດແລ້ວແຖວນີ້ ເບິ່ງ ເຄືອ ມີຈັກເຄືອຢູ່ນີ້? ໜຶ່ງ ສອງ ສາມ ສາມເຄືອຢູ່ໃນນີ້ເນາະ. ສາມບໍ່? ແມ່ນ ແຕ່ໂຕນັ້ນຍັງບໍ່ໄດ້ອອກນະ ໂຕນັ້ນ. ສອງເຄືອອອກບໍ່? ຫຶ? ວ່າມັນເປັນໝາກສອງເຄືອບໍ່? ສາມຕິ. ເນາະ. ສອງ ໃຊ່ ເດ້ ຝັ່ງນີ້ ໂຕນີ້ຫາກະໂຕນ. ໂດຍ. ຫາກະໂຕນ. ຮອດໃສຂອງເຈົ້າ ກ້ວຍນະ? ບໍ່ ແຖວນີ້ແມ່ນໝົດ. ແມ່ນເບິດເລີຍບໍ່? ໂດຍ. ຢູ່ເທິງກໍແມ່ນ. ໂອ້ ງາມອີ່ຫຼີນະເນາະ ເຄືອນັ້ນງາມຂະໜາດເລີຍ ພີ່ນ້ອງເອີຍ ນີ້ ໂອ້ ຈັກເດືອນແລ້ວເດ້ເຄືອນີ້. ໂອ້ ມີແຕ່ເຄືອໃຫຍ່ໆເນາະ. ໂດຍ. ຕົ້ນໃຫຍ່ພ້ອມພີ່ນ້ອງເອີຍ. ສົ່ງໃຫ້ຫວຽດນີ້ ຄະແນນມັນງາມ ສົ່ງໂຕຈີນນີ້ໄດ້ເງິນຫຼາຍບໍ່ໄດ້ເວົ້າເນາະ. ໂດຍ ມັນຈະມີລາຄາຫຼາຍກວ່າ. ຮະ? ແບບວ່າຍາມ ຫວຽດ ກິນກຸດນັ້ນ ແບບວ່າກ້ວຍມັນຊິຂຶ້ນລາຄາເດ້ ຊ່ວງຕຸດຈີນ. ໂດຍ. ແລ້ວກະຊ່ວງອີ່ຫຍັງອີກທີ່ວ່າເຂົາເຈົ້າຮັບຊື້ແພງ ນອກຈາກຕຸດຈີນລະ? ເດືອນ 6. ເດືອນ 6. ໂດຍ. ເຂົາເຈົ້າໄປເຮັດຫຍັງເດືອນ 6? ຈັກແຫຼະ ແບບວ່າເວລາ ແບບວ່າຄົນຢູ່ໃນແລ້ວ ແບບວ່າທາງຍາກແລ້ວເຂົາຕັດກ້ວຍບໍ່ໄດ້ເດ້. ແບບ ໂອ້ ເວລາ ຫຼືວ່າມັນເປັນຍາມຝົນບໍ? ໂດຍ. ຈັ່ງອັນນັ້ນຍາກ. ຍອມຮັບວ່ານ້ອງເພິ່ນດຸເດ້ພີ່ນ້ອງເອີຍເນາະ ບໍ່ໄດ້ຢູ່ບໍ່ໄດ້ເຊົາ ເຮັດວຽກຕະຫຼອດ ຄືຊິແຂງແຮງດີແລ້ວ. ກິນເຂົ້າແຊບຢູ່ບໍ່? ໂດຍ ໄດ້ຫຼາຍກິນມື້ນີ້ ກິນເຂົ້າໄດ້ຫຼາຍແຫຼະ ຢູ່. ໂດຍ. ກໍມີແຮງແລ້ວເນາະ. ໂດຍ. ອໍ ຢູ່ຟາກນັ້ນເຂົາເຈົ້າບັກລົ້ມມາຮອດພີ້ເລີຍນີ້ເນາະ. ໂດຍ. ຕົ້ນອີ່ຫຍັງບຸ ຕົ້ນອາລາງ ເຮັດພື້ນໄດ້ຕົ້ນນີ້ນະ ຄັກຄືຫຍັງນີ້. ນ້ຳນີ້ບໍ່ເຄີຍບົກບໍ່? ຍາມບົກຄືກັນ ແຕ່ວ່າບໍ່ໄດ້ຂາດ ມັນແບບວ່າມັນຫ້ອຍ ມັນຊິໄຫຼຄ່ອຍເຫັນ. ໄຫຼຄ່ອຍສ່ຳນີ້ເນາະ ຫຼືວ່າຄ່ອຍກວ່ານີ້ບໍ່ ບໍ່ແລະ? ຄ່ອຍກວ່ານີ້ອີກ. ອໍ ຕອນນີ້ເດືອນເມສາເນາະ. ໂດຍ. ເດືອນເມສາ ໂອ້ ຈັກໜ້ອຍຝົນຕົກມາ ມັນກໍໜ້າຊິນັ້ນຕິ. ໃສບ່ອນເຈົ້າຍ່າງເມື່ອວານນີ້ນະ? ມຸມນີ້ບໍ່? ໂດຍ. ໂອ້ ໝ່ອງນີ້ມັນເປັນໝ່ອງອັນນັ້ນເນາະ ໝ່ອງນ້ຳໄຫຼພີ່ນ້ອງເອີຍ. ມັນເປັນສະພານເນາະ ຂົວເນາະ. ຂົວ ຂົວ ຂ້າມສະພານ ລານ້ຳໄຫຼ. ເອົາ ລົດຟອດບໍ່ອ້າຍ? ແມ່ນ ລົດຟອດມາແຫຼະ. ໂດຍ. ໂອ້ ພີ່ນ້ອງເອີຍເນາະ ມີຮັງຕໍ່ພ້ອມບໍ່ຈັກຢູ່ໃນນະ? ຢູ່ໃສ? ຮະ ຄືເຫັນ ບໍ່ ບໍ່ມີ ຢູ່ໃນຄົວນະ. ຮະ? ບໍ່ມີ. ເອົາ ຄືເຫັນເຜິ້ງ ເຂົ້າແລ້ວ ວ່າຄືເຫັນເຜິ້ງ. ຕົ້ນກ້ວຍມີແຕ່ຕົ້ນສູງໆ ຕົ້ນໃຫຍ່ໆເລີຍ. ມັນສູງເດ້ອ້າຍ. ຄືສູງພິລຶກແທ້ອັນນີ້ເນາະ. ບໍ່ວ່າຄົວນັ້ນ. ພັນຕ່ຳກວ່ານີ້ບໍ່ມີບໍ່ຕົ້ນກ້ວຍ? ມີ. ບ້ານເຈົ້າຮ້ອງກ້ວຍຫຍັງນີ້? ປຽດຕະນີ. ຮະ? ປຽດຕະນີ. ປຽດ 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 ຕະນີ. ຕະນີ. ຕົ້ນກ້ວຍຕະນີ. ອັນນີ້ໝາກກ້ວຍນີ້ ອໍ ເອີ້ນວ່າໝາກກ້ວຍຕຳກິນ ແຕ່ບໍ່ແມ່ນເນາະ. ບໍ່ແມ່ນ. ເອີ້ນວ່າໝາກກ້ວຍທະນີ ແຕ່ບໍ່ແມ່ນ. ບໍ່ແມ່ນ ກ້ວຍໂຕເຂົາກິນສົ້ມນະ. ວ່າບໍ່ປູກນີ້ເນາະ ຕົ້ນໝາກກ້ວຍທະນີກໍຂາຍດີກັນເດ້. ເອົາໄວ້ອັນຂາຍໃຫ້ເຂົາເຈົ້າທາງຮ້ານ ພວກທີ່ວ່າມັກຕຳກ້ວຍຕຳຫຍັງຫັ້ນນະ. ໂດຍ. ເນາະ ແລ້ວກໍມີສອງສາຍພັນທີ່ວ່າເພິ່ນມັກປູກ ຢູ່ບ້ານເຮົາຊິຮ້ອງວ່າໝາກກ້ວຍຫຍັງ ໝາກກ້ວຍສຸກຂຽວ. ອັນນີ້ກ້ວຍນ້ຳວ້າລະຫວານີ້ເນາະ. ໂດຍ. ແມ່ນລະຫວາ? ກ້ວຍນ້ຳວ້າພີ່ນ້ອງເອີຍ. ປູກກໍງາມເນາະ ດິນຢູ່ນີ້ເນາະ. ໂດຍ ເປັນດິນແບບນີ້ງາມ ປູກກ້ວຍ ງາມເນາະ ປູກກ້ວຍດິນແບບນີ້ເນາະ. ໂດຍ. ມີແຕ່ຕົ້ນງາມໆ ຕົ້ນມຸກໆເລີຍພີ່ນ້ອງເອີຍ. ເວລາຝົນຕົກ ນ້ຳຂຶ້ນມາຮອດແຕ່ຢູ່ນີ້ເນາະ. ໂດຍ. ສົມມຸດວ່າເດືອນ 8 ເດືອນ 9 ຮອດແຕ່ຄານີ້ ຮອດແຕ່ຄານີ້ ບໍ່ໄດ້ຂຶ້ນມາຮອດພີ້. ບໍ່. ອໍ ຕົ້ນໝາກກ້ວຍສະແດງວ່າຢູ່ລຸ່ມ ກໍມີໂອກາດຖ້ວມຢູ່ຫັ້ນເນາະ. ໂດຍ. ຖ້ວມແຕ່ກໍຄືບໍ່ດົນປານໃດດອກເນາະ. ໂດຍ. ອໍ ຈັກໂມງແຫຼະນ້ອງ? 9 ໂມງປາຍພີ່ນ້ອງເອີຍເນາະ. 10 ໂມງ. ຮະ? 10 ໂມງ. 10 ໂມງເລີກບໍ່? ບໍ່. ເຈົ້າຊິເຮັດຈັກໂມງເຈົ້າຈັ່ງຊິເລີກ? 11 12 ຄັນວ່າຖ້າບໍ່ຫິວເຂົ້າກໍ 12 ໂມງ. 11 12 ໂມງຈັ່ງຊິເລີກ. ໂດຍ. ກິນເຂົ້າເຊົ້າກັບຫຍັງຊັ້ນມື້ນີ້ນ້ອງ? ກິນກັບປາ ແມ່ໄປສອນມື້ວານນີ້. ອໍ ໄດ້ຫຼາຍເຕີບບໍ່? ໂດຍ ໄດ້ຫຼາຍຢູ່. ໂດຍໆ ພີ່ນ້ອງເອີຍເນາະ ແມ່ຕູ້ລາວໄປຫາສອນກັບໝູ່ລາວມື້ວານນີ້ ເຫັນຢູ່ ເຫັນລາວອັນຍ່າງຜ່ານກັນຢູ່ເນາະ ຫວ່າງເຮົາໄປໂຮງງານນະ. ປາຫຍັງນະ? ປາດຸກລາວໄດ້. ບ່າວບຸນຄົງ ມື້ຫຍັງລາວມາຫາເຈົ້າ? ມັນວ່າຊິໄປເຮັດໃບສະເໜີຄົວນະ. ແມ່ນ. ວັນຈັນ. ອໍ ວັນຈັນຊິມາແລ້ວບໍ່? ໂດຍ. ອໍ ໄປຖ່າຍຮູບເລີຍແລ້ວບໍ່? ໂອເຄ ໂອເຄເນາະ ອາທິດໜຶ່ງກໍຄືວ່າດົນເຕີບເນາະ. ໂດຍ. ຕັ້ງແຕ່ມື້ວັນທີຫຍັງທີ່ວ່າລາວມາຫາເຈົ້າ ມື້ທີ່ຊຸມຂ້ອຍມາແຕ່ບ້ານບໍ່ ຫຼືແນວໃດ? ວັນຈັນ ວັນຈັນທີ່ກາຍໄປແລ້ວ. ແມ່ນ. ວັນຈັນທີ່ແລ້ວບໍ່? ໂດຍ. ມານີ້ກໍຫຼາຍມື້ເຕີບແລ້ວເດ້ນີ້ເນາະ. ໂດຍ. ປະມານຫ້າ ຫົກ ເຈັດມື້ແລ້ວບໍ່ຈັກ ພີ່ນ້ອງ ມາແຕ່ບ້ານເນາະ. ວັນທີ 9 ກໍຊິໄດ້ເດີນທາງແລ້ວ ພີ່ນ້ອງເອີຍເນາະ. ໂດຍ. ເພາະວ່າຢູ່ບ້ານມີງານບຸນເນາະ. ໂດຍ. ແລ້ວກະຢູ່ປີໃໝ່ເລີຍແຫຼະເນາະ ປີໃໝ່ລາວເຮົາ ພີ່ນ້ອງເອີຍ. ສົງການ ໂອ້ຍ ປີນີ້ກໍຈັກຊິໄປທາງໃດແຫຼະ ພີ່ນ້ອງເອີຍເນາະ. ນ້ຳມັນກໍຄ່ອນຂ້າງຊິແພງຫັ້ນນະ ລິດໜຶ່ງ ບໍ່ແມ່ນ ກາຊວນນີ້ປະມານ 70 ກວ່າ ເກືອບ 80 ແຫຼະ ພີ່ນ້ອງເນາະ. ດີເຊວຫັ້ນແຫຼະເນາະ ນ້ຳມັນກາຊວນ ເບັນຊິນນະປະມານ 40 ກວ່າພັນ. ສູສີກັນ ພີ່ນ້ອງເອີຍເນາະ. ໂດຍ. ເຕີມນ້ຳມັນເມື່ອວານນີ້ເບິດໄປຢູ່ແສນກວ່າ ພີ່ນ້ອງເອີຍເນາະ. ລົດຂ້ອຍຖ້າປົກກະຕິນະປະມານ 50 ພັນ. ໂດຍ. 50 ຫາ 60 ອັນນີ້ທົບເຄິ່ງເນາະ. ໂດຍ. ໂອ້ ໄປຫຼາຍອີ່ຫຼີເດ້ ພີ່ນ້ອງເອີຍເນາະ ຄ່ອນຂ້າງຊິ ແພງ. ແພງເນາະ ນ້ຳມັນ. ກະແນວວ່າໃຜເຮັດນານີ້ຄືແບບປີນີ້ນະ ຢາກໄຫ້ຢາກຮ້ອງຢູ່ປີນີ້ ພີ່ນ້ອງເອີຍເນາະ. ໂດຍ. ໃຜເຮັດນາຫຼາຍຫັ້ນນະ ເພາະວ່ານ້ຳມັນມັນແພງເດ້. ໂດຍ. ເນາະ ຄືຊຸມເຈົ້າພັດເຮັດໄຮ່ກະບໍ່ໄດ້ໃຊ້ລົດເນາະ ໃຊ້ແຮງຄົນ. ໃຊ້ແຕ່ແຮງຄົນ. ໃຊ້ແຕ່ແຮງຄົນ ພີ່ນ້ອງ. ກະຊິເມື່ອຍແດ່ນັ້ນແຫຼະເນາະ. ໂດຍ. ກະຕອນປູກມັນພຸ້ນແຫຼະຈັ່ງພອດເນາະ ແລ້ວວ່າໄຖລ່ອງ ແຕ່ວ່າປູກເຂົ້າປູກຫຍັງນີ້ກະຄືແບບນີ້ແຫຼະ ເຂົາເຈົ້າຖາງແລ້ວ ອີກປະມານ ມີແຕ່ສັກ ອີກປະມານຈັກເຄິ່ງໆເດືອນເນາະ ກາງໆເດືອນຊະ. ໂດຍ. ເນາະ ເພິ່ນກໍຊິເຜົາ ເພິ່ນກໍຊິຈູດ ພີ່ນ້ອງເອີຍເນາະ. ມັນໃກ້ເຮືອນແບບນີ້ ບໍ່ຢ້ານມັນປິວໃສ່ເຮືອນບໍ່ຊະນ້ອງ? ນີ້ເຂົາເຈົ້າຈູດນີ້ ບໍ່ຢ້ານ ເປັນເຮືອນສັງກະສີເດ້ ຄັນວ່າເຮືອນເປັນເຮືອນຕະກີ້ຫັ້ນ ເຮືອນຫຍ້າເຮືອນຫຍັງນີ້ລຽບຮ້ອຍເລີຍເນາະ. ໂດຍ. ເພາະວ່າມັນໃກ້ກັບເຮືອນນ້ອງເພິ່ນເດ້ ນີ້ ເວລາເຂົາເຈົ້າຈູດນີ້ພຸ້ນແຫຼະ ຄວັນຂຶ້ນໄປຮອດເທິງພຸ້ນແຫຼະ ພີ່ນ້ອງຄິດວ່າເນາະ. ໂດຍ. ໄປ ບໍ່ໄປເບິ່ງລົດເຂົາເຈົ້າພອດອັນນ່າບໍ່ ເທິງນະ? ເຂົາເຈົ້າບັກແຕ່ຈັກໂມງ ຕົ້ນໝາກໝອກໝາກມ່ວງ? ແຕ່ເຊົ້າ ຕອນທີ່ນ້ອງຊິໄປເຮັດອັນນີ້ແຫຼະ. ເຫັນລາວຕັດ. ບັກລົງແລ້ວເດ້ ຕົ້ນໝາກມ່ວງຫັ້ນ. ໂດຍ. ພີ່ນ້ອງເອີຍເນາະ ບໍ່ມີບ່ອນຮົ່ມແລ້ວ ບໍ່ມີຮົ່ມແລ້ວ ເປັນເຮືອນຊາວກອງມີແລ້ວບາດນີ້. ໂດຍ. ເນາະ ເປັນໃດ ອັນເຫັນໝູ່ໄດ້ເຮືອນໄດ້ຊານແລ້ວ? ດີໃຈ. ດີໃຈນຳເນາະ. ໂດຍ. ຄວາມຝັນເຈົ້າຢາກໄດ້ຫຍັງກໍ ເຈົ້າວ່າຕອນນັ້ນ ເຈົ້າວ່າຢາກມີຮ້ານບໍ່? ໂດຍ. ອໍ ໂອເຄ ໂອເຄ ເຮືອນກໍມີແຕ່ສ້ອມແຊມມາຫັ້ນແຫຼະເນາະ. ໂດຍ. ເພາະວ່າປ່ຽນແຕ່ຝາກະຈາດ ປ່ຽນໄມ້ຝາສາລາໃສ່ ກໍຖືວ່າແບບເຮືອນເພິ່ນກໍຊິງາມ ພີ່ນ້ອງເອີຍເນາະ. ກໍຄ້າຍໆຄືກັບເຮືອນນ້ອງຮົວເພິ່ນນັ້ນແຫຼະ ເຮືອນນ້ອງຮົວແຕ່ກີ້ແຕ່ກ່ອນກໍແບບວ່າມັນເປັນຝາແປ້ນທີ່ວ່າແບບມັນບໍ່ຄ່ອຍດີປານໃດຫັ້ນນະ ພີ່ນ້ອງເອີຍເນາະ ມັນຫ່າງໆເນາະ. ໂດຍ. ພໍເຮົາອັນຣີໂນເວດໃໝ່ແລ້ວກໍມັນກໍງາມຂຶ້ນກວ່າເກົ່າ ມັນກໍໜ້າຢູ່ຫັ້ນນະ ເວລາຝົນຕົກຟ້າລົງກໍບໍ່ຢ້ານ. ອັນເຮືອນນ້ອງເພິ່ນກໍຄືກັນ ເຮືອນນ້ອງດອກແຄນີ້ ເພາະວ່າມັນບໍ່ໄດ້ອັນນັ້ນເນາະ. ໂດຍ. ມັນບໍ່ໄດ້ຮົ່ວໄດ້ຫຍັງນະ ເຮືອນເຈົ້າເນາະ. ບໍ່. ມີແຕ່ປ່ຽນຝາໃໝ່ກໍຄືຈົບ ພີ່ນ້ອງເອີຍເນາະ. ໂດຍ. ໂອເຄ ດຽວໃຫ້ທາງນ້ອງເພິ່ນລຸຍເຮັດສວນເພິ່ນຕໍ່ກ່ອນ ພີ່ນ້ອງເອີຍເນາະ. ໂດຍ. ດຽວຈະຂຶ້ນໄປເບິ່ງທາງນັ້ນກ່ອນເນາະ. ສຽງລົດວືນໆໆຢູ່ ພີ່ນ້ອງເອີຍເນາະ. ໂດຍ. ສູ້ຕໍ່ໄປເນາະ. ໂດຍ. ສູ້ຕໍ່ໄປ. ມື້ອື່ນວັນຫຍັງ? ວັນອາທິດ ວັນຈັນ ດຽວນ້ອງເພິ່ນກໍໄປຖ່າຍປຶ້ມສຳມະໂນຄົວແລ້ວ ພີ່ນ້ອງເອີຍເນາະ. ໂດຍ. ທາງນ້ອງດອກແຄເນາະ. ເອົາ ອ້າຍໄປປະເດີ. ໂດຍ. ໂດຍ ສະບາຍດີ ສະບາຍດີ ລະ ສູ້ຕໍ່ໄປເນາະ. ໂດຍ. ແມ່ຕູ້ ຂ້ອຍມາຫາ ຍ່າງມາຫາເຈົ້າຢູ່ໃນເຮືອນນັ້ນແຫຼະ ບໍ່ເຫັນ ກໍເລີຍເຫັນແຕ່ແມ່ຕູ້ ເຫັນແຕ່ແມ່ເຈົ້າວ່າ ເຈົ້າລົງມາພີ້ວ່າຊັ້ນເນາະ. ໂດຍ ເລີຍຕາມລົງມາຫາເພິ່ນ ແລ້ວກໍເຫັນເພິ່ນ ແລ້ວກໍມາເຈີງູ ພີ່ນ້ອງເອີຍເນາະ. ໂອ້ ລວຍ ລອຍລວຍໂລດນ້ອງເອີຍເນາະ. ລະວັງເດີ ລະວັງເດີເຈົ້າ. ງູຕາແຫ ເອີຍ ບໍ່ແມ່ນ ງູສິງບໍ່ຢ້ານດອກ ແຕ່ວ່າງູ ພວກງູເຫົ່າງູຫຍັງຫັ້ນແຫຼະ ແຖວໃບຕອງໃບແຕງ. ມັນບໍ່ມີພິດບໍ? ແມ່ນ ບໍ່ມີ. ພວກງູເຫົ່າແຫຼະເປັນຕາຢ້ານ ມັນຢູ່ໃນໃບຕອງໃບຕອງ. ອອກເປັນສີແບບນີ້ແມ່ນບໍ່ອ້າຍ? ແມ່ນ ແມ່ນສີດຳເນາະ. ແມ່ນ ກະແນມງູເຫົ່າລະສີດຳເດີ ອັນຕະລາຍເດີ ວ່າເບິ່ງແດ່ເດີ. ນີ້ແຖວນີ້ເວີຍ ນ້ອງເອີຍ ໄປເດີນ້ອງເດີ. ໂດຍ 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 ໂອເຄ ໂອເຄ ໄປພີ່ນ້ອງເອີຍເນາະ ຂຶ້ນໄປເທິງກ່ອນເນາະ. ຢູ່ດີມີແຮງ FC ເບິດສູ່ຜູ້ສູ່ຄົນ ຂອບຄຸນຫຼາຍໆ ທີ່ມາຮັບຊົມຄລິບເດີພີ່ນ້ອງເດີເນາະ. ທາງນ້ອງເພິ່ນກະບໍ່ແຕ່ດີເຈັບທ້ອງ ກໍລຸຍເຮັດວຽກເລີຍພີ່ນ້ອງເອີຍເນາະ. ເອົາ ລ່ຳລາແລ້ວພໍ່ແມ່ພີ່ນ້ອງ ພົບພໍ້ກັນໃໝ່ເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີເດີພີ່ນ້ອງເດີເນາະ.